ເລາະໄປເລາະມາມາເຈີປ້າຍພີ່ນ້ອງ ໂຄງການກໍ່ສ້າງເສັ້ນທາງ ທາງດ້ານໜ້າມີການກໍ່ສ້າງ. ດຽວເພິ່ນຈະມີປ້າຍໂຄງການເສັ້ນທາງເສັ້ນນີ້ເນາະ. ຈຸດທີ່ເຮົາຢູ່ນີ້ກໍຄືຈຸດບ້ານ ເຂດແດນລະຫວ່າງບ້ານຊົມສະໄໝກັບບ້ານປ່າໄລ່ ເພາະວ່າເຮົາເຫັນປ້າຍເພິ່ນຢູ່ທາງດ້ານນີ້ຢູ່ເນາະ ບ້ານປ່າໄລ່ ເມືອງໄຊທານີ ນະຄອນຫຼວງ. ເພິ່ນເອົາປ້າຍມາໄວ້ຈຸດນີ້ ສະແດງວ່າເພິ່ນຈະເລີ່ມກໍ່ສ້າງຈາກຈຸດນີ້ໄປ. ເອົາ ຄລິບວິດີໂອນີ້ເຮົາຈະພາເບິ່ງອີກເສັ້ນທາງ ເສັ້ນທາງໜຶ່ງພີ່ນ້ອງ ທີ່ວ່າເພິ່ນຈະທຳການເທເບຕົງ ຫຼືວ່າເທທາງຄອນກຣີດ ຢູ່ໃນພື້ນທີ່ຂອງເມືອງໄຊທານີ ວ່າເພິ່ນເຮັດໄດ້ມາຫຼາຍສ່ຳໃດແລ້ວເນາະ. ພໍດີເຮົາມາເຈີປ້າຍໂຄງການເພິ່ນຂຶ້ນ ກະຄລິບວິດີໂອນີ້ກະພໍດີກັບຊ່ວງຕົ້ນເດືອນຕຸລາ ປີ 2025 ພີ່ນ້ອງ. ເອົາບັນຍາກາດການພັດທະນາຖະໜົນຫົນທາງ ເທຄອນກຣີດໃຫ້ທຸກທ່ານໄດ້ຕິດຕາມຮັບຊົມອີກເທື່ອໜຶ່ງ. ເປັນເສັ້ນທາງອີກເສັ້ນທາງໜຶ່ງທີ່ເພິ່ນກຳລັງຕຽມການກໍ່ສ້າງ. ດຽວເພິ່ນຄືບໜ້າໄປເຮັດອັນໃດກ່ອນແລ້ວ ທີ່ແນ່ໆນີ້ ຂ້າພະເຈົ້າຄິດວ່າໜ້າຈະກ່ຽວກັບຮ່ອງລະບາຍນ້ຳກ່ອນເນາະ. ເດ້ ສັງເກດເຫັນສອງຟາກຂ້າງເລີຍເນາະ ກຳລັງສິ້ນສຸດຢູ່ຈຸດນີ້. ອອກຈາກຈຸດນີ້ໄປກະແມ່ນເຂດບ້ານສົມສະໄໝ ເຂດແດນລະຫວ່າງບ້ານສົມສະໄໝກັບບ້ານປ່າໄລ່. ດຽວເຮົາຈະຄ່ອຍໆແລ່ນໃຫ້ທຸກທ່ານເບິ່ງນຳກັນວ່າເພິ່ນເຮັດໄປເຖິງຂັ້ນໃດແລ້ວເນາະ. ເພາະວ່າບັງເອີນຂ້າພະເຈົ້າກໍແລ່ນເລາະມາແລ້ວມາເຫັນທາງເສັ້ນນີ້ ເຫັນເພິ່ນຂຶ້ນປ້າຍຢູ່ ກໍເລີຍຖືໂອກາດເອົາບັນຍາກາດຂອງເພິ່ນມາໃຫ້ຕິດຕາມຮັບຊົມອີກເທື່ອໜຶ່ງ. ເຮົາກໍສັງເກດເຫັນວ່າເພິ່ນຈະເຮັດຄອງລະບາຍນ້ຳເນາະ ສອງຟາກຂ້າງເປັນທີ່ຮຽບຮ້ອຍເນາະ ມີຝາປິດຢ່າງຈົບງາມ. ແລ້ວກະມີທີມງານ ບາງທີມງານເພິ່ນກະກຳລັງເຮັດໄປ ຜູ້ຮັບເໝົາໄປເປັນຊ່ວງເປັນຊ່ວງເນາະ. ສັງເກດເຫັນລົດຮຸນໄດຈອດຢູ່ເນາະ ສີຂາວ ນັ້ນເພິ່ນກຳລັງທຳການ ຮູ້ສຶກວ່າກຳລັງມັດເຫຼັກເປັນຕະແກງ ເພື່ອຈະເຮັດລາງນ້ຳ ຈຸດທີ່ວ່າຍັງບໍ່ທັນໄດ້ສຳເລັດຫັ້ນເນາະ. ອັນດັບແລກເພິ່ນຈະກ່ຽວກັບຮ່ອງລະບາຍນ້ຳສາກ່ອນ ທີ່ເຮົາສັງເກດເຫັນ ແລ້ວເຮົາຈະແລ່ນເລີຍໄປເລື້ອຍໆ ພີ່ນ້ອງ ຈົນສຸດບ້ານປາກຊາບ ທີ່ວ່າຕາມທີ່ໂຄງການເພິ່ນລະບຸໄວ້ແລ້ວເນາະ ວ່າເພິ່ນຈະເຮັດ ມີຈຸດໃດທີ່ວ່າໄດ້ເທໄປແດ່ບໍ່ຫັ້ນນະ ຈະເທໄປຈັກເລັກຈັກນ້ອຍບໍ່ ດຽວເຮົາຈະເບິ່ງກ່ອນ. ແຕ່ທີ່ແນ່ໆ ໃນເວລານີ້ ຕອນເຂດບ້ານສົມສະໄໝນີ້ຈະເຫັນມີສະເພາະຮ່ອງລະບາຍນ້ຳເນາະ ຮູ້ສຶກວ່າຈະສຳເລັດໄປ. ທາງດ້ານໜ້າຂອງເຮົານີ້ກໍຈະເປັນ ໂອ້ ໂຮງຮຽນເດ້ນີ້ ເປັນໂຮງຮຽນ. ໂອ້ ເພິ່ນມີປ້າຍ ດຽວເຮົາຂໍເບິ່ງປ້າຍໂຮງຮຽນເພິ່ນກ່ອນ. ປະຖົມສົມບູນບ້ານສົມສະໄໝເນາະ ຢູ່ໃນພື້ນທີ່ຂອງເມືອງໄຊທານີ. ສຳລັບຈຸດນີ້ ໂອ້ ບ້ານເພິ່ນກະມີຕະຫຼາດແຄມທາງເລີຍພີ່ນ້ອງ ລິມທາງ ຂາຍຜັກຂາຍແນວຢູ່ແນວກິນ ຈະເປັນສະເພາະໃນຊຸມຊົນ ສະເພາະຢູ່ໃນເຂດໝູ່ບ້ານຂອງເພິ່ນຫັ້ນແຫຼະເນາະ ຂາຍເຄື່ອງຂາຍຂອງຢູ່ລິມທາງ. ກະຖືວ່າເລີ່ມພັດທະນາໄປເລື້ອຍພີ່ນ້ອງ ສຳລັບໃນພື້ນທີ່ຂອງບ້ານສົມສະໄໝນີ້ກະໄດ້ ເພາະວ່າເພິ່ນຈະເຮັດຕຽມເທທາງເບຕົງມາແລ້ວເນາະ ກະວ່າທາງງາມທາງດີສະດວກສະບາຍນີ້ກະ ຄວາມຈະເລີນກະຈະໄປເລື້ອຍໆ. ທາງຈຸດນີ້ກະເພິ່ນຈະບໍລິການກ່ຽວກັບການແລກປ່ຽນ ຫຼືວ່າໂອນເງິນ ມີໃຫ້ບໍລິການຄືກັນ ໂອນເງິນ ຝາກເງິນ. ໂອ້ ຮ່ອງລະບາຍນ້ຳພີ່ນ້ອງເອີຍ ບັກສູງໆ ບໍ່ແມ່ນພຽງຫົວເຂົ່າພຸ້ນບໍ່ຈັກນີ້ນະ. ສະແດງວ່າເພິ່ນຈະຕ້ອງເອົາດິນມາປັບອີກເທື່ອໜຶ່ງໃນເວລາກ່ອນທີ່ເພິ່ນຈະເທ. ຊ່ວງຕົ້ນເດືອນຕຸລາພີ່ນ້ອງ ການເລັ່ງລັດພັດທະນາເພິ່ນກໍຍັງບໍ່ລົດລະເນາະ ເພາະວ່າທີ່ມີຟ້າມີຝົນມີພາຍຸເຂົ້າ ເພິ່ນກໍເຮັດໄປເລື້ອຍໆ. ຈຸດໃດທີ່ວ່າເພິ່ນຄ້າງເພິ່ນຄາ ຫຼືວ່າຜູ້ຮັບເໝົາທີ່ວ່າຍັງພໍເຮັດໄດ້ ມີແດດມີຫຍັງອອກມາ ເພິ່ນກໍເຮັດໄປ. ແຕ່ເຮົາສັງເກດເຫັນທາງໜ້າເພິ່ນກຳລັງແກະແບບຢູ່ກໍມີ ສະແດງວ່າເພິ່ນເທໄປແຕ່ມື້ວານລະມັ້ງ ເຂົາກຳລັງມາແກະແບບ. ກໍຈະທຳການຍ້າຍໄປເຮັດໄປອີກຈຸດໃໝ່ໆ. ຈຸດນີ້ກະກຽມທີ່ຈະເຮັດຝາແລ້ວ ຮູ້ສຶກວ່າຈະເທທາງດ້ານຂ້າງຮຽບຮ້ອຍແລ້ວ ຍັງເຫຼືອແຕ່ປະກອບຝາໃສ່ ແລ້ວກະຖືວ່າສຳເລັດ. ໂອ້ ມາເຖິງຈຸດນີ້ແຮງສູງ. ກະຢູ່ໃນກຸ່ມຫ້ວຍກຽວ ຫ້ວຍກຽມພີ່ນ້ອງ ເຂດ ເພິ່ນວ່າເຂດຫ້ວຍກຽມເນາະ ກຸ່ມຫ້ວຍກຽມ ສຳລັບບ້ານສົມສະໄໝ. ສຳລັບຄອງລະບາຍນ້ຳນີ້ ເພິ່ນກະຄິດວ່າໜ້າຈະເອົາໄປລົງຢູ່ກັບຫ້ວຍກຽມແຫຼະ ເພາະວ່າທາງດ້ານໜ້າຈະເປັນຫ້ວຍກຽມ. ດຽວເຮົາຕິດຕາມເບິ່ງນຳກັນພີ່ນ້ອງ ວ່າເພິ່ນຈະເຮັດໄປຮອດຈຸດໃດແລ້ວ ຮອດບ້ານປາກຊາບຫຼືຍັງອີກເທື່ອໜຶ່ງ. ມາເຖິງຈຸດນີ້ກະຍັງເນາະ ບໍ່ທັນໄດ້ເຮັດຮ່ອງ ກະມີສະເພາະຢູ່ໃນເຂດຊຸມຊົນຂອງໝູ່ບ້ານສຳລັບຮ່ອງລະບາຍນ້ຳຫັ້ນເນາະ ຮ່ອງນ້ຳທາງດ້ານຂ້າງ. ມາເຖິງຈຸດນີ້ກະຮູ້ສຶກວ່າຈະຍັງ ຈຸດນີ້ແຫຼະເພິ່ນເອີ້ນວ່າຫ້ວຍກຽມນະພີ່ນ້ອງ ຈະເປັນຂົວເຫຼັກ ເປັນຂົວເຫຼັກນ້ອຍໆໜຶ່ງດອກ ສວນກັນບໍ່ໄດ້ ຕ້ອງໄປເທື່ອລະຂ້າງ ສຳລັບລົດໃຫຍ່ ແຕ່ລົດຈັກນີ້ສາມາດສວນກັນໄດ້ຢູ່ ພໍດີຫຼົບລົດກະບະ. ໂອ້ ນ້ຳຫຼາຍແທ້ ເຂົາເຈົ້າໃສ່ມອງ. ນ້ຳຫຼາຍ ນ້ຳຫຼາຍ. ຂ້າມມາຈຸດນີ້ກະຄືກັນ ຮູ້ສຶກວ່າຈະຍັງເນາະ ຍັງບໍ່ມີການເຮັດຄອງແຕ່ຢ່າງໃດ ອາດຈະບໍ່ທັນໄດ້ສະດວກໃນການເຮັດ. ກວ້າງຂວາງດີ ທາງເພິ່ນນະ ບໍ່ແມ່ນຊິເປັນ 20 30 ເມັດບໍ່ຈັກ ປະມານ 20 ກວ່າເມັດພຸ້ນແຫຼະ ຄິດວ່າ ຄວາມກວ້າງມັນນີ້ ສະດວກສະບາຍໃນການກໍ່ສ້າງເນາະ ຄິດວ່າຄືຊິເຮັດງ່າຍເວລາເພິ່ນມາເຮັດທາງ. ເອົາ ດຽວເຮົາຈະແລ່ນຕໍ່ອອກຈາກບ້ານສົມສະໄໝໄປທາງດ້ານໜ້ານີ້ ເພິ່ນຈະເຮັດໄປຮອດຈຸດໃດແດ່ແລ້ວເນາະ. ແລ່ນມາໜ້ອຍໜຶ່ງກໍຈະມາຜ່ານຈຸດນີ້ເນາະ ຈຸດທີ່ວ່າເປັນແຫຼ່ງທ່ອງທ່ຽວ ຫຼືວ່າກ່ຽວກັບຄົນທີ່ວ່າມັກກິດຈະກຳເດີນປ່າ ເພິ່ນຈະຢູ່ຈຸດນີ້ເດ້ພີ່ນ້ອງ. ຣາຟອເຣັສເນາະ ສຳລັບຈຸດນີ້ຈະຂ້າມນ້ຳງື່ມໄປດອກ ເພິ່ນຫາກມີບໍລິການ ຫາກຜູ້ໃດສົນໃຈມາທ່ຽວມາຫຼິ້ນໃນຈຸດນີ້ເນາະ ຂຶ້ນຢູ່ກັບບ້ານສົມສະໄໝ. ແຕ່ວ່າຂ້າມໄປຟາກນັ້ນກໍຊິເປັນບ້ານເວີນແທ່ນເດ້ພີ່ນ້ອງ ຈຸດທີ່ວ່າເພິ່ນໃຫ້ທ່ຽວຊົມຫັ້ນເນາະ. ໂອ້ ຄວາຍ ຄວາຍ ມາເຖິງຈຸດນີ້ອອກຈາກບ້ານສົມສະໄໝມາ ໂອ້ ຮູ້ສຶກວ່າຈະເຫັນເປັນກອງດິນ ແຕ່ວ່າຄືວ່າບໍ່ເຫັນເຮັດຮ່ອງລະບາຍນ້ຳເດ້ພີ່ນ້ອງເອີຍ ແຕ່ວ່າເຫັນເປັນກອງດິນ ສົງໄສເພິ່ນກຳລັງທີ່ຈະຂະຫຍາຍໄລ່ທາງເນາະ. ຄິດວ່າໜ້າຈະເພີ່ມຂອບທາງໃຫ້ມັນກວ້າງຕື່ມອີກຫັ້ນນະ ເພາະວ່າເພິ່ນຕຽມດິນມາເພື່ອຈະເກດປັບອອກ. ກໍມີຫຼາຍເສັ້ນທາງ ຫຼາຍພື້ນທີ່ພີ່ນ້ອງເອີຍ ຢູ່ໃນຂອບເຂດເມືອງໄຊທານີນີ້ ເພິ່ນກຳລັງຕຽມຂະຫຍັບຂະຫຍາຍ ແລ້ວກະມີການພັດທະນາເສັ້ນທາງໄປແຕ່ລະຈຸດ ແຕ່ລະບ່ອນເນາະ ຄ່ອຍເຮັດ ຄ່ອຍພັດທະນາໄປ ກໍເປັນການດີພີ່ນ້ອງເອີຍ ເພື່ອໃຫ້ການສັນຈອນຂອງປະຊາຊົນພາຍໃນໝູ່ບ້ານ ພາຍໃນຫຼາຍໆຊົນເຜົ່າໄດ້ທ່ຽວນຳກັນ. ມາເຖິງຈຸດນີ້ເພິ່ນກະ ດິນເພິ່ນກະຈະປັບສຳເລັດແລ້ວໃນຈຸດນີ້ນະ. ໂອ້ ທາງດ້ານໜ້າເຮົາ ຮູ້ສຶກວ່າຈະເຫັນເພິ່ນເທມາແດ່ແລ້ວເດ້ນີ້. ໂອ້ ລົມຟ້າຝົນກຳລັງຈະມາພີ່ນ້ອງ ທາງດ້ານຫຼັງເຮົາມືດຕຶບເລີຍ. ຈຸດນີ້ເພິ່ນເທຮຽບຮ້ອຍແລ້ວເດ້ນີ້. ຍັງເຫຼືອແຕ່ໄລ່ທາງ ເຫຼືອແຕ່ຂອບທາງເນາະ. ເພິ່ນຈະເທທາງເຄິ່ງກາງກ່ອນ ສຳລັບຈຸດນີ້. ຍັງເຫຼືອແຕ່ໄລ່ທາງ. ສຳລັບຈຸດນີ້ສະບັດເພິ່ນຈະເທກ່ອນເລີຍ. ບໍ່ຫຼາຍເລື່ອງ ຄອງລະບາຍນ້ຳຕ້ອງວ່າກັນຕາມຫຼັງເບາະ ຫຼືຈັ່ງໃດ? ເທກ່ອນເລີຍ. ຮູ້ສຶກວ່າຈະໄລ່ທາງກ່ອນເດ້. ເດ້ ເພິ່ນກຳລັງເຂົ້າແບບຢູ່ເນາະ. ສະແດງວ່າເພິ່ນກໍຂຸ້ນຂ້ຽວ ລົງມືເຮັດຢ່າງບໍ່ຢຸດຢັ້ງຄືກັນ. ກຳລັງເອົາຊາຍເຂົ້າເດ້. ເອົາຊາຍເຂົ້າ ແລ້ວກະວາງຕະແກງເຫຼັກ. ກຽມທີ່ຈະເທເປັນລາຍການຕໍ່ໄປແລ້ວ ສຳລັບຈຸດນີ້ເນາະ. ໂອ້ຍ ກໍຄືບໜ້າໄປຫຼາຍເຕີບແລ້ວເດ້ນີ້. ສະແດງວ່າເພິ່ນກໍໄລ່ເທຈາກຈຸດນີ້ໄປ ອາດຈະໄລ່ຈາກບ້ານປາກຊາບໄປຫາບ້ານສົມສະໄໝ. ຈົນມາເຖິງຈຸດນີ້ກໍເປັນຫ້ວຍພີ່ນ້ອງ. ເປັນຫ້ວຍໜ້ອຍໜຶ່ງ ສະແດງວ່າເພິ່ນກະກຽມທີ່ຈະວາງທໍ່ຊະກ່ອນຫັ້ນເດ້ ແທ່ງເພິ່ນ. ເປັນຫ້ວຍ ແລ້ວກໍເພິ່ນຈະເອົາແທ່ງລົງຊະກ່ອນ ແລ້ວຈັ່ງຄ່ອຍເທ ປັບໜ້າດິນແລ້ວກໍເທ. ຄິດວ່າໜ້າຈະເປັນປະມານນັ້ນເນາະ ປັບໜ້າດິນກໍເທ ວາງທໍ່ຂ້າມທາງຊະກ່ອນຫັ້ນນະ ເພິ່ນຈະເທທໍ່ຂ້າມທາງ. ມາເຖິງຈຸດນີ້ເນາະ ປັບ ເຕັມລະເດ້ ເຖິງຈຸດນີ້ນີ້ກໍໄດ້. ເພິ່ນຈະເທເຕັມຮຽບຮ້ອຍ ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງ ຄອງລະບາຍນ້ຳຈຸດນີ້ຍັງບໍ່ທັນໄດ້ເຮັດເທື່ອ. ເພິ່ນຈະເທຊະກ່ອນ ເທເຕັມໜ້າທາງສອງຟາກຂ້າງເລີຍ. ຟຸດບາດກະເທຮຽບຮ້ອຍເນາະ ໂຕໄລ່ທາງກະເທຮຽບຮ້ອຍແລ້ວ ຕ່າງຫາກ ຕ່າງແຕ່ວ່າບໍ່ມີຄອງລະບາຍນ້ຳຊື່ໆ ສຳລັບຈຸດນີ້. ເດ້ ແລ່ນມາໜ້ອຍໜຶ່ງ ຈຸດນີ້ສະບັດມີຢູ່ເດ້. ຄິດວ່າເພິ່ນໜ້າຈະເຮັດຕາມຫຼັງ ຄິດວ່າໜ້າຈະເຮັດຄືກັນເນາະພີ່ນ້ອງ ແຕ່ວ່າເພິ່ນເລັ່ງໃຫ້ເທເຄິ່ງກາງໃຫ້ລົດແລ່ນຊະກ່ອນຫັ້ນນະ. ແຕ່ວ່າສ່ວນຄອງນ້ຳນີ້ເພິ່ນອາດຈະເຮັດຕາມຫຼັງຈຸດທີ່ເຮົາແລ່ນຜ່ານມາມື້ກີ້ນີ້ເນາະ. ແຕ່ພໍມາເຖິງຈຸດນີ້ແລ້ວ ກ່ອນທີ່ຈະເຂົ້າບ້ານປາກຊາບນີ້ ເພິ່ນກະເທ ມີຄອງລະບາຍນ້ຳສອງຟາກຂ້າງ ຈົບງາມເດ້. ມີຝາປິດຮຽບຮ້ອຍສຳລັບຈຸດນີ້ ຢູ່ໃນພື້ນທີ່ຂອງບ້ານປາກຊາບ ສຳລັບຈຸດນີ້ເນາະ. ອອກຈາກບ້ານສົມສະໄໝມາແລ້ວ ໂຄງການທີ່ເພິ່ນບອກໄວ້ກະຈາກຈຸດນີ້ແຫຼະ ຈາກບ້ານນີ້ ປາກຊາບໄປຫາບ້ານສົມສະໄໝເນາະ. ຕາມທີ່ເຮົາເຫັນເພິ່ນກະເລີ່ມລົງມືໄປເປັນບາງຈຸດແລ້ວເນາະ. ເພິ່ນກະເລີ່ມລົງມືໄປເປັນບາງເຂດບາງຈຸດ ບາງໃດທີ່ວ່າຍັງເຮັດຄອງນ້ຳບໍ່ທັນແລ້ວຫັ້ນລະວ່າ ເຮັດ ເພິ່ນກຳລັງລົງມືເຮັດໄປເລື້ອຍໆ. ເດ້ ຈະມີປ້າຍ ດຽວອ່ານເບິ່ງປ້າຍເພິ່ນກ່ອນແປັບໜຶ່ງພີ່ນ້ອງ ກໍມືດແທ້ລະ ບໍ່ເຫັນຮອດ. ຢາກມືດໆໜ້ອຍໜຶ່ງເນາະ ບ້ານປາກຊາບ ເຂົ້າໄປແລ່ນຊື່ບ້ານປາກຊາບເນາະ. ສ່ວນລ້ຽວຊ້າຍນີ້ກໍໄປທາງ 13 ໃຕ້ ຕາມລູກສອນເພິ່ນ. ເດ້ ຢູ່ທາງດ້ານນັ້ນກໍມີຄືກັນ. ລ້ຽວເຂົ້າໄປລະເປັນອັນບ້ານປາກຊາບໃໝ່ ສຳລັບຈຸດນີ້ເນາະ. ລ້ຽວຊ້າຍແລ້ວກໍໄປ ອອກໄປຫາທາງ 13 ໃຕ້ ຕາມທີ່ເພິ່ນ ປ້າຍເພິ່ນບອກເມື່ອກີ້ເນາະ ອອກໄປທາງກ້ຳຊ້າຍນີ້ ແລ່ນຊື່ໄປກໍເຂົ້າໄປໃນເຂດບ້ານປາກຊາບນັ້ນເອງ. ເດ້ ປ້າຍເພິ່ນນະ ມະຫາວິທະຍາໄລແຫ່ງຊາດເນາະ ຄະນະກະເສດສາດ ກໍຢູ່ທາງດ້ານໜ້າທີ່ເຮົາເຫັນແຫຼະ ທາງລົດຈັກແລ່ນໄປນີ້ຈະເປັນພື້ນທີ່ຂອງວິທະຍາໄລເພິ່ນ. ໄປທາງນີ້ກໍໄປທາງອອກໄປພຸ້ນແຫຼະ ທາງ 13 ໃຕ້. ເອົາ ຄລິບວິດີໂອນີ້ເຮົາກໍຈົບພຽງສ່ຳນີ້ແຫຼະພີ່ນ້ອງເອີຍ. ເອົາບັນຍາກາດການພັດທະນາ ເສັ້ນທາງອີກເສັ້ນທາງໜຶ່ງທີ່ເພິ່ນກຳລັງເລັ່ງລັດພັດທະນາໄປເລື້ອຍໆ ເພື່ອຄວາມສະດວກສະບາຍໃນຕໍ່ໜ້າຂອງປະຊາຊົນເນາະ. ກໍຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ ແລະ ຕິດຕາມໃນອີກຕໍ່ໜ້າວ່າເພິ່ນຈະໃຊ້ເວລາຈັກກີ່ເດືອນ ແລ້ວເຮົາຈະເອົາບັນຍາກາດນັ້ນມາໃຫ້ທຸກທ່ານໄດ້ຕິດຕາມຮັບຊົມອີກເທື່ອໜຶ່ງ ວ່າເສັ້ນທາງເສັ້ນນີ້ເພິ່ນຈະທຳການກໍ່ສ້າງສຳເລັດເສັດສິ້ນພາຍໃນປີໃດເດືອນໃດເນາະ ອີກເທື່ອໜຶ່ງ. ສຳລັບຄລິບນີ້ ຂອບອົກຂອບໃຈອີກເທື່ອໜຶ່ງ ໄວ້ເຈີກັນຄລິບຕໍ່ໄປ. ສະບາຍດີ.